2026 ຖືວ່າເປັນມື້ທີສາມຂອງການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ແລະ ກະກົງກັບມື້ສັງຂານຂຶ້ນ, ເຊິ່ງປະຊາຊົນຊາວລາວ ໂດຍສະເພາະກໍແມ່ນຊາວນະຄອນຫຼວງວຽງຈັນ ໄດ້ຮ່ວມກັນສະເຫຼີມສະຫຼອງປີໃໝ່ລາວດ້ວຍບັນຍາກາດຄຶກຄື້ນ ແລະ ມ່ວນຊື່ນຢູ່ຕາມວັດວາອາຮາມແຫ່ງຕ່າງໆ ແລະ ໃນປີນີ້ກໍມີຫຼາກຫຼາຍກິດຈະກຳ ເພື່ອເປັນການສະເຫຼີມສະຫຼອງ ແລະ ຕ້ອນຮັບປີໃໝ່ ເພື່ອເປັນສິລິມົງຄົນແກ່ຊີວິດ. ໃນວັນທີ 16 ເມສານີ້, ປະຊາຊົນລາວທົ່ວປະເທດຍັງພ້ອມກັນສະເຫຼີມສະຫຼອງວັນສັງຂານຂຶ້ນຢ່າງຄຶກຄື້ນ, ເຊິ່ງເປັນມື້ສຳຄັນທີ່ສຸດໃນງານບຸນປະເພນີລາວ ຫຼື ກຸດສົງການ. ວັນສັງຂານຂຶ້ນຖືເປັນວັນເລີ່ມຕົ້ນຂອງສັກກະລາດໃໝ່, ຈຸລະສັກກະລາດ 1388 ທີ່ເຕັມໄປດ້ວຍພິທີກຳທາງສາສະໜາ ແລະ ປະເພນີອັນດີງາມ. ເພື່ອເປັນການຕ້ອນຮັບປີໃໝ່ພ້ອມເປັນສິລິມົງຄົນ, ບັນຍາກາດໃນຕອນເຊົ້າຂອງວັນສັງຂານຂຶ້ນເຕັມໄປດ້ວຍຄວາມບົວບານມ່ວນຊື່ນ, ປະຊາຊົນຈຳນວນຫຼວງຫຼາຍໄດ້ພາກັນນຸ່ງຖືຊຸດໄໝລາວທີ່ສວຍງາມ, ເຂົ້າຮ່ວມພິທີຕັກບາດຢູ່ຕາມວັດວາອາຮາມແຫ່ງຕ່າງໆ ເພື່ອເປັນການສ້າງບຸນສ້າງກຸສົນ ແລະ ຂໍພອນໃຫ້ຊີວິດມີແຕ່ຄວາມສຸກຄວາມຈະເລີນຕະຫຼອດປີໃໝ່. ພາຍຫຼັງມີພິທີຕັກບາດແລ້ວ, ຍັງມີການຈັດພິທີບາສີສູ່ຂວັນໃຫ້ແກ່ພະສົງສາມະເນນ ແລະ ຜູ້ອາວຸໂສ ເພື່ອເປັນການຂໍພອນ ແລະ ເຊື່ອມສາຍສຳພັນອັນດີງາມ. ນາງ ປາ ວົງສະແຫວງ ປະຊາຊົນບ້ານຫ້ວຍຫົງ ເມືອງຈັນທະບູລີ ໄດ້ເຂົ້າຮ່ວມພິທີຕັກບາດຢູ່ວັດຈະເລີນໄຊ ບ້ານຫ້ວຍຫົງ, ເຊິ່ງໄດ້ກ່າວດ້ວຍໃບໜ້າຍິ້ມແຍ້ມແຈ່ມໃສວ່າ, ວັນສັງຂານຂຶ້ນເປັນວັນທີ່ຄົນລາວໃຫ້ຄວາມສຳຄັນຫຼາຍ, ເພາະເປັນການເລີ່ມຕົ້ນສິ່ງໃໝ່ໆ ແລະ ເປັນໂອກາດດີທີ່ໄດ້ມາຕັກບາດແຕ່ເຊົ້າ. ຫວັງວ່າປີໃໝ່ນີ້ຈະມີແຕ່ສິ່ງດີໆເຂົ້າມາໃນຊີວິດ ແລະ ຂໍໃຫ້ທຸກຄົນໃນຄອບຄົວມີສຸຂະພາບທີ່ແຂງແຮງ. ມື້ນີ້ເນາະ ພວກຂ້າພະເຈົ້າທັງສາມ ຖືວ່າພ້ອມດ້ວຍໝູ່ຄູ່ຍາດຕິພີ່ນ້ອງມາໃສ່ບາດໃນມື້ຂຶ້ນປີໃໝ່ນີ້ເນາະ ກໍຂໍພາວະນາ ແລະ ອວຍພອນໃຫ້ ຖືວ່າຂ້ານ້ອຍພ້ອມດ້ວຍຄອບຄົວ ໝູ່ຄູ່ຍາດຕິພີ່ນ້ອງ ມີສຸຂະພາບແຂງແຮງ ມີແຕ່ສິ່ງດີໆເຂົ້າມາໃນຊີວິດ ແລະ ຄອບຄົວນະ. ຂໍໃຫ້ເປັນປີທີ່ມີແຕ່ສຽງຫົວ ແລະ ຮອຍຍິ້ມ ແລະ ກໍຂໍໃຫ້ຈະເລີນກ້າວໜ້າໃນໜ້າທີ່ການງານເນາະ, ປາສະຈາກອຸປະສັກທັງປວງ, ຂໍໃຫ້ຢູ່ເຢັນເປັນສຸກຕະຫຼອດປີຕະຫຼອດໄປ. ນອກຈາກກິດຈະກຳທາງສາສະໜາແລ້ວ, ປະຊາຊົນຍັງໄດ້ສືບຕໍ່ປະເພນີສົງພະພຸດທະຮູບດ້ວຍນ້ຳອົບນ້ຳຫອມ ແລະ ດອກໄມ້ ເພື່ອເປັນການຊຳລະລ້າງສິ່ງທີ່ບໍ່ດີອອກໄປ ແລະ ຕ້ອນຮັບສິ່ງໃໝ່ໆເຂົ້າມາ. ວັນສັງຂານຂຶ້ນບໍ່ພຽງແຕ່ເປັນວັນພັກຜ່ອນເທົ່ານັ້ນ, ແຕ່ຍັງເປັນວັນທີ່ສະແດງເຖິງຄວາມສາມັກຄີ ແລະ ການສືບທອດວັດທະນະທຳອັນດີງາມຂອງຊາດລາວ. ໃນຖານະທີ່ເປັນຄົນລາວທີ່ມີວັດທະນະທຳປະເພນີອັນຫຼາກຫຼາຍນີ້ ເຮົາກໍຈະໄດ້ເຮັດສິ່ງທີ່ຄືການເຄົາລົບບູຊາ ດ້ວຍການນຳພະລົງມາຫົດສົງ ເນື່ອງໃນໂອກາດປີໃໝ່ຟ້າໃໝ່. ສອງມາແລ້ວກະໄດ້ຫົດສົງຂໍບຸນຂໍຄຸນຜູ້ມີພະຄຸນ ໂດຍສະເພາະພໍ່ແມ່ປູ່ຍ່າຕາຍາຍ ຜູ້ເຖົ້າຜູ້ແກ່. ຫຼັງຈາກນັ້ນເຮົາກະມ່ວນຊື່ນຕາມຮີດຄອງປະເພນີອັນດີອັນງາມເຮົາ ແລະກະຕາມ ແລະ ສິ່ງທີ່ດີທີ່ງາມເຫຼົ່ານັ້ນ ເຮົາກໍຕ້ອງມີສະຕິໃນການດຳເນີນຊີວິດ ໃນການໃຊ້ຊີວິດເນື່ອງໃນໂອກາດປີໃໝ່. ເຮົາໃນຖານະທີ່ເປັນຊາວພຸດ ເຮົາກະມີສະຕິ ບໍ່ມີຄວາມປະໝາດ ໃຫ້ພາກັນມີສະຕິ. ອັບປະມາໂທ ມັດຈຸໂນ ປະທັງ ຄວາມປະໝາດເປັນທາງແຫ່ງຄວາມຕາຍ. ການທຳບຸນຕັກບາດນີ້ ອານິສົງຂອງການທຳບຸນຕັກບາດນີ້ ໜຶ່ງ ເພື່ອສະຫຼະຄວາມຕະໜີ່ໜຽວແໜ້ນ, ຄວາມເຫັນແກ່ຕົວ, ການບໍ່ໃຫ້ ບໍ່ບໍລິຈາກ, ແມ້ແຕ່ເລື່ອງເລັກໆນ້ອຍໆ ເຮົາກະບໍ່ສາມາດທີ່ຈະສະຫຼະມັນອອກໄປໄດ້. ຢ່າເວົ້າເຖິງສິ່ງທີ່ມັນໃຫຍ່ໆເລີຍ, ຕົວຢ່າງເຊັ່ນ ການໃຫ້ອະໄພເຊິ່ງກັນແລະກັນ, ການເຫັນອົກເຫັນໃຈເຊິ່ງກັນແລະກັນ, ນັ້ນຄືທານເໝືອນກັນ. ເຮົາຫຼິ້ນກິນ, ເຮົາມ່ວນ, ເຮົາຊື່ນ, ແຕ່ຢ່າລືມສິນ, ຢ່າລືມທຳ, ຢ່າລືມຄຸນງາມຄວາມດີ, ຢ່າລືມໄປສົງພະຢູ່ວັດຢູ່ວາ, ຢ່າລືມຫົດສົງຜູ້ມີພະຄຸນ, ໂດຍສະເພາະພໍ່ແມ່ປູ່ຍ່າຕາຍາຍເຮົາຢູ່ໃນເຮືອນໃນຊານ. ວັນສັງຂານຂຶ້ນປີນີ້ໄດ້ສິ້ນສຸດລົງດ້ວຍຄວາມສຸກ ແລະ ປະທັບໃຈ, ເຊິ່ງສະແດງໃຫ້ເຫັນເຖິງຄວາມສຳຄັນຂອງວັດທະນະທຳ ແລະ ປະເພນີອັນດີງາມຂອງຊາດລາວ ທີ່ໄດ້ສືບທອດກັນມາແຕ່ບັນພະບຸລຸດ. ປະຊາຊົນລາວພ້ອມກັນກ້າວເຂົ້າສູ່ປີໃໝ່ດ້ວຍຄວາມຫວັງ ແລະ ກຳລັງໃຈ.